ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມງານຂ່າວໂທລະພາບກອງທັບ ພາບັນດາທ່ານມາຕິດຕາມພິທີແຫ່ຜາສາດເຜິ້ງ ໃນງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ເຊິ່ງວ່າເປັນບຸນປາງໃຫຍ່ຂອງປວງຊົນລາວທັງຊາດ ທີ່ປະຕິບັດສືບທອດກັນມາແຕ່ບູຮານນະການ, ເວົ້າລວມເວົ້າສະເພາະກໍຄືຊາວນະຄອນຫຼວງວຽງຈັນຂອງພວກເຮົາ. ເຊິ່ງວ່າພາບບັນຍາກາດຈະເປັນແນວໃດນັ້ນ ເຊີນບັນດາທ່ານຕິດຕາມຮັບຊົມ. ພິທີແຫ່ຜາສາດເຜິ້ງໃນງານບຸນນະມັດສະການພະທາດຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 4 ພະຈິກ 2025 ໂດຍໄດ້ເຕົ້າໂຮມກັນທີ່ວັດໜອງບອນ ແລ້ວແຫ່ເຂົ້າມາກົມມະຫຼຽນທາດຫຼວງສາມຮອບ ເພື່ອເປັນການສັກກາລະບູຊາຄຸນພະພູມ, ພະທຳ ແລະ ພະສົງ, ໂດຍມີຂະບວນພະສົງອອກໜ້າ ແລະ ການນຳພັກລັດ ພ້ອມດ້ວຍຂະບວນມວນຊົນຈາກຫຼາຍພາກສ່ວນ ເຂົ້າຮ່ວມແຫ່ຢ່າງຟົດຟື້ນມ່ວນຊື່ນ, ເຕັມໄປດ້ວຍຄວາມຮັກແພງສາມັກຄີຂອງປວງຊົນລາວທັງຊາດ, ພ້ອມທັງຮັກສາໄດ້ດ້ານວັດທະນະທຳ ແລະ ຮີດຄອງປະເພນີຂອງຊາດ. ປະເພນີແຫ່ຜາສາດເຜິ້ງເປັນອີກໜຶ່ງກິດຈະກຳທີ່ໄດ້ສືບທອດ ແລະ ປະຕິບັດກັນມາໃນງານບຸນນະມັດສະການພະທາດຫຼວງວຽງຈັນ ເປັນເວລາດົນນານ. ຜາສາດເຜິ້ງທີ່ນຳມາແຫ່ນັ້ນແມ່ນເຮັດມາຈາກຕົ້ນກ້ວຍ ແລະ ອື່ນໆ, ພ້ອມປະດັບປະດາດ້ວຍດອກເຜິ້ງ, ເຄື່ອງໃຊ້ເຊັ່ນ ສໍດຳ, ບິກຂຽນ, ປຶ້ມຂຽນ ແລະ ເຄື່ອງໃຊ້ທີ່ຈຳເປັນ, ລວມທັງເງິນທີ່ຖືກຈັດວາງເປັນລະບຽບ ແລະ ດັດແປງເປັນຮູບແບບຕ່າງໆ. ເຊິ່ງການຕົບແຕ່ງຜາສາດເຜິ້ງນັ້ນຈະມີຄວາມໝາຍ ແລະ ສະແດງເຖິງຄວາມອຸດົມຮັ່ງມີຂອງປະຊາຊົນລາວໃນແຕ່ລະໄລຍະ ແລະ ປະເພນີການແຫ່ຜາສາດເຜິ້ງທີ່ຈັດຂຶ້ນໃນທຸກໆປີ ແນໃສ່ເພື່ອສືບທອດເອກະລັກ ແລະ ປົກປັກຮັກສາຮີດຄອງປະເພນີອັນດີງາມຂອງລາວໄວ້ໃຫ້ເຖິງເຊັ່ນລູກຫຼານ. ໃນການແຫ່ຜາສາດເຜິ້ງຈະມີມວນຊົນລາວບັນດາເຜົ່າ, ບໍ່ວ່າຈະເປັນຜູ້ເຖົ້າຜູ້ແກ່, ຊາວໜຸ່ມຍິງຊາຍ, ເດັກນ້ອຍກໍໄດ້ເຂົ້າຮ່ວມຢ່າງຟົດຟື້ນມ່ວນຊື່ນ. ຜູ້ຊາຍນຸ່ງຖືສຸພາບ, ສ່ວນແມ່ຍິງກໍນຸ່ງຖືຕາມເອກະລັກຂອງແມ່ຍິງລາວ ເຊັ່ນ ນຸ່ງສິ້ນໄໝ, ເສື້ອໄໝ, ບ່ຽງແພ, ໂດຍຖືຜາສາດເຜິ້ງແຫ່ໄປຕາມຂະບວນ. ການແຫ່ຜາສາດເຜິ້ງແມ່ນປະສົມປະສານດ້ວຍສຽງຂັບສຽງລຳຈາກທ້ອງຖິ່ນຕ່າງໆ ທີ່ຟັງແລ້ວເປັນຕາສະອອນໃຈ, ພ້ອມຍັງມີຂະບວນການແຫ່ຜາສາດເຜິ້ງຈາກພາກສ່ວນຕ່າງໆ ທີ່ນຸ່ງຖືຂອງຊົນເຜົ່າຕ່າງໆ ສະແດງໃຫ້ເຫັນເຖິງການເຕົ້າໂຮມຄວາມສາມັກຄີຂອງປວງຊົນລາວບັນດາເຜົ່າ, ເວົ້າລວມເວົ້າສະເພາະກໍຄືຊາວນະຄອນຫຼວງວຽງຈັນ. ການແຫ່ຜາສາດເຜິ້ງນັ້ນຈະແຫ່ອ້ອມຮອບນອກກົມມະຫຼຽນພະທາດຫຼວງສາມຮອບກ່ອນ. ຂະບວນຈະແຫ່ຜ່ານປະຕູເບື້ອງຕາເວັນອອກ ເພື່ອແຫ່ອ້ອມພະທາດຫຼວງຢູ່ດ້ານໃນກົມມະຫຼຽນ, ເຊິ່ງຫຼາຍຊັ້ນຄົນແມ່ນໄດ້ນຳເອົາຜາສາດເຜິ້ງ ແລະ ດອກໄມ້ທູບທຽນຂອງຕົນ ນຳໄປສັກກາລະບູຊາອ້ອມຮອບຕີນພະທາດຫຼວງ, ອະທິຖານ ແລະ ຂໍພອນຕາມຄວາມເຊື່ອຖືຂອງຊາວລາວເຮົາ, ເຮັດໃຫ້ຂະບວນການແຫ່ຜາສາດເຜິ້ງໄດ້ຮັບຄວາມສົນໃຈຈາກບັນດານັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ໃນແຕ່ລະປີມີນັກທ່ອງທ່ຽວເຂົ້າມາຮ່ວມ ແລະ ທ່ຽວຊົມຂະບວນການດັ່ງກ່າວເປັນຈຳນວນຫຼາຍ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນພາບບັນຍາກາດພິທີແຫ່ຜາສາດເຜິ້ງໃນງານບຸນນະມັດສະການພະທາດຫຼວງວຽງຈັນ ທີ່ທາງທີມງານຂ່າວຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ເຊິ່ງວ່າໃນມື້ຕໍ່ໄປກໍຍັງມີການແຂ່ງຂັນກິລາຕີຄີ ແລະ ຕອນແລງກໍຍັງມີການວຽນທຽນເພື່ອເປັນການສັກກາລະບູຊາພະທາດຫຼວງ ແລະ ກໍຖືເປັນອັນສິ້ນສຸດພິທີໃນງານບຸນປີ 2025. ທີມງານຂ່າວຖ່າຍພາບ ຈັນສຸດາ ລາຍງານ.